ໃນມື້ນີ້ກໍຊິມາເວົ້າ ມາວ່າເລື່ອງເລື່ອງພະລັງຊີວິດເນາະ. ໜຶ່ງ ເມື່ອຍ ຫຼື ເມີຍ ກະໃຫ້ນອນພັກຜ່ອນ. ສອງ ເສົ້າໂສກເສຍໃຈ ກະໃຫ້ຟັງທຳມະ. ສາມ ຫຼືວ່າຄຽດ ຫຼືວ່າກຽດ ຄຽດ ຫຼືໄຫ້ ຄຽດ ຫຼືວ່າຄຽດ ກະໃຫ້ຫາອີ່ຫຍັງກິນເນາະ. ສີ່ ໂກດຊັງ ຫຼືວ່າຄຽດ ຫຼືວ່າໂກດຄວາມຢາກຮ້າຍ ໂມໂຫໂທໂສ ຕີໂພຕີພາຍ ແລ້ວກະຢ່າເນາະ ໃຫ້ຫາອັນແນວທຳແນວເຮັດເນາະ. ສາມ ແມ່ນ ຫ້າ ເບື່ອໜ່າຍ ເບື່ອໜ່າຍ ໃຫ້ຫາແນວເບິ່ງເນາະ. ຫົກ ອັນຄິດຫຼາຍໆ ຄິດຫຼາຍໆເນາະ ໂຍມເອີຍ ໂຍມພໍ່ໂຍມແມ່ເອີຍ ໃຫ້ໄປທ່ຽວພັກຜ່ອນເນາະ. ເຈັດ ກັງວົນເນາະ ໃຫ້ນັ່ງສະມາທິເນາະ ກັງວົນ ກຳລັງກັງ ມື້ນີ້ກໍ ອັນ ໃນມື້ນັ້ນເນາະ ໄດ້ອັນພາໂຍມພໍ່ໂຍມແມ່ທາງບ້ານ ໄດ້ພາໃນມື້ນັ້ນເນາະ ໄດ້ພາໂຍມພໍ່ໂຍມແມ່ບ້ານມີໄຊ ແລະ ບ້ານສີສະອາດເນາະ ໄດ້ມາຖວາຍຜ້າປ່ານ້ອຍເນາະ ເພື່ອຮ່ວມສ້າງສາອາຮາມ ແລ້ວກະນຳເພິ່ນຢູ່ບ້ານບຸ້ງ ເມືອງຄຳມ່ວນເນາະ. ໃນການສ້າງອາຮາມກະໄດ້ບຸນຫຼາຍໄດ໋ເນາະ ທັງໄດ້ເນາະ ທັງໄດ້ບຸນທັງກາງເວັນທັງກາງຄືນພຸ້ນໄດ໋ນັ້ນນາ ຕົນຍາດໂຍມເອີຍ. ແລ້ວກໍໄປກໍບໍ່ມີຫຍັງຫຼາຍເນາະ ຕອນອາດຕະມາໄປກັບໂຍມພໍ່ໂຍມແມ່ກໍໄດ້ໄປທ່ອງທ່ຽວເນາະ ທ່ອງທ່ຽວເບິ່ງບ່ອນຖ້ຳນາງນົກແອ່ນ ເພິ່ນໄດ້ບ່ອນສະບາຍໃຈນະ ແລ້ວກະຫາໂອກາດໄປອອກແຕ່ມີໄຊ ໄປຫາແຕ່ຫຼັກ 4 ໄປຫາຫຼັກ 4 ແລ້ວກໍໄປຮອດບ້ານບຸ້ງ ເພື່ອຮອດພຸ້ນກະປະມານ 3 ຫຼື 60 ອັນເທົ່າໃດລະ ຫຼາຍຊົ່ວໂມງຢູ່ເນາະ ອັນເພື່ອຈະໄປຮອດ ກະບໍ່ໄດ້ເບິ່ງ ເພາະວ່າເຫງົານອນ ເພາະວ່າເຫງົານອນ ບໍ່ໄດ້ເບິ່ງເວລາ ບໍ່ໄດ້ຕັ້ງ ກະບໍ່ຮູ້ຄວາມຈິງແລ້ວ ຢູ່ນຳໂຍມພໍ່ໂຍມແມ່ເດີ ຜູ້ໄປກັບຜູ້ກຳນົດຮູ້ເວລາ ກະສຸຊິຫຼາຍສົມຄວນຢູ່ເນາະ ຫຼາຍສົມຄວນຢູ່ ອັນໄປບ້ານບຸ້ງ ອັນຊົ່ວໂມງອະ ໂອ້ ໄປເພື່ອຈະໄປຮອດກະບໍ່ມີຫຍັງຫຼາຍແລ້ວ ຫາໂອກາດໄດ້ໄປແລ້ວ ເຮັດຈັ່ງໃດຈະໄດ້ພັກຜ່ອນຢ່ອນອາລົມ ໄດ້ພັກຜ່ອນ ບໍ່ຢາກພາວໄປຍ່າງເລາະ ຫາໂອກາດວິທີໃສ່ມວຍນະ ບໍ່ມີມວຍເຮົາກໍລອງໃສ່ມວຍ ແລ້ວກະຫຍັງກະໃຫ້ເພິ່ນເທດໃຫ້ຟັງເລື່ອງອານິສົງການເຮັດຜ້າປ່າຄວາມສາມັກຄີນີ້ ເປັນຈັ່ງໃດທີ່ໄປທີ່ມາ ແລ້ວກະໃຫ້ເພິ່ນເທດໃຫ້ຟັງ ເວົ້າເລື່ອງທຳມະໃຫ້ຟັງ ເປັນຄວາມເປັນຈິງຂອງຄຳສອນຂອງສຳມາສຳພຸດທະເຈົ້າໃຫ້ຟັງ ໃຫ້ເພິ່ນມາບັນຍາຍໃຫ້ຟັງ ມາເວົ້າໃຫ້ຟັງ. ແຕ່ວ່າໂອກາດໜ້ານີ້ຊິໄປໃໝ່ ຄັນວ່າບໍ່ໃຫ້ເພິ່ນເທດ ຊິຍ່າງຕະຫຼອດ ໄປຕະຫຼອດ ບໍ່ມີໂອກາດ. ວ່າຊັ້ນລະ ເອົາ ຄັນວ່າໄປຊິໄດ້ໃຫ້ໄດ້ພັກຜ່ອນ 30 ນາທີນີ້ກະ ຫຼືວ່າໄດ້ນັ່ງຟັງເພິ່ນເທດນີ້ກະ ໄດ້ໄປແລ້ວກະມີຄວາມປີຕິ ມີຄວາມປີຕິຍິນດີ ມີເຫຼື້ອມໃສໃນສັດທາໃນຄຳສອນຂອງພະພຸດທະເຈົ້າ ແລ້ວກະໄດ້ຟັງເທດນຳເພິ່ນ ໄດ້ຟັງເທດນຳເພິ່ນກະຄັກດີ ອັນໄດ້ຮູ້ວ່າເລື່ອງເພິ່ນເທດກະຜົນບຸນ ແລະ ຜົນບາບ ເພິ່ນກະອະທິບາຍໃຫ້ຟັງ ເປັນຈັ່ງໃດກໍຟັງເດີຍາດໂຍມ. ເທື່ອໜ້າກໍໄປເມືອເດີ ອາຣາມເພິ່ນຍັງບໍ່ແລ້ວ ເພິ່ນກຳລັງເຮັດ. ອັນນີ້ກະນົບຊະ ແລ້ວກະສະຫຼຸບຈົບເທົ່ານີ້. ສຸລາກິນຫຼາຍ ກະທຸກວັນມັນກະລະບໍ່ຄ່ອຍໄດ້ເນາະ. ກະກິນແດ່ແມ່ນບໍ່ແມ່ອອກ? ເປັນຄົນມັກມ່ວນເດ້. ມັກມ່ວນ. ຮະ? ເມົາແລ້ວກໍບໍ່ມ່ວນ. ເມົາແລ້ວກໍບໍ່ມ່ວນ. ເມົາແລ້ວກໍມ່ວນຕົວະ ຊິບໍ່ມ່ວນໄດ້. ເມົາແລ້ວກໍບໍ່ມ່ວນ ຢູ່ລາວກໍໄປເອງ. ເອົາເພື່ອນເດ້. ເອົາເພື່ອຄົນທາງຫຼັງ. ການກິນ ບໍ່ ການກິນແກງມັນຜູ້ດີຜູ້ງາມເນາະ ເອົາແບບນັ້ນຊະ. ໃຫ້ມັນຜູ້ດີຜູ້ງາມ. ຄຳຂວັນຄົນຂີ້ເຫຼົ້າເຂົາເຈົ້າວ່າຈັ່ງໃດ? ເຂົາວ່າຈັ່ງໃດ? ເຫັນວ່າອ້າຍຖືຂວດເຫຼົ້າ ຢ່າສູ່ວ່າອ້າຍສາຍເມົາເດ້. ບາງທີຖືຂວດເຫຼົ້າກິນແນວດຽວກໍມີເນາະ ນີ້ໃດ. ເຫັນວ່າຖືຂວດເຫຼົ້າ ຢ່າສູ່ວ່າອ້າຍສາຍເມົາເດ້. ບາງທີມັນຈິດໃຈມັນຫ່ຽວເຊົາກໍຊຳເລົາໃຈນິດໜ້ອຍ. ມີໃຈມັນຫ່ຽວເຊົາກໍຊຳເລົາໃຈນິດໜ້ອຍ ມັນຟື້ນຂຶ້ນມາເນາະ. ເຕີມແບັດເຕີຣີຂຶ້ນມາຈັກໜ້ອຍ ພໍໄດ້ສູ້ຕໍ່. ບາງທີມັນເຫງົາເດ້ ມັນເຫງົາກໍຕ້ອງໄດ້ຊຳເລົາໃຈຈັກໜ້ອຍ. ອັນໃດເຮັດໃຫ້ຂາດປັນຍາ. ພະພຸດທະເຈົ້າວ່າຄົນທີ່ດື່ມສຸລາ ກິນສຸລາເປັນປະຈຳນະ ເຂົາຈະຄອງເຮືອນໄວ້ບໍ່ຄ່ອຍດີ ຈະດຳລົງຄອງເຮືອນໄວ້ບໍ່ຄ່ອຍດີນະພີ່ນ້ອງ. ຜູ້ທີ່ຕິດການພະນັນກໍດີ ຜູ້ທີ່ຕິດສຸລາກໍດີ ເວົ້າງ່າຍຄືອະບາຍຍະມຸກ ຄົນທີ່ຕິດອະບາຍຍະມຸກນີ້ຈະຄອງເຮືອນບໍ່ຄ່ອຍດີ ຈະຄອງເຮືອນບໍ່ຄ່ອຍດີ ແລະໃຊ້ຊີວິດບໍ່ຄ່ອຍດີນະ. ເຮົາຕ້ອງພະຍາຍາມເຫັນໂທດມັນ ແລ້ວກະໜຶ່ງມາແລ້ວເຮັດໃຫ້ເສຍໂພຄະຊັບ ສອງມາແລ້ວກະເຮັດໃຫ້ເສຍສຸຂະພາບ ສາມມາແລ້ວກະເຮັດໃຫ້ສະຕິປັນຍານີ້ບັ່ນທອນລົງໄປ. ຄົນເກັ່ງໆ ລອງມາຕິດເຫຼົ້າຕິດສຸລານີ້ເປັນຈັ່ງໃດ? ມັນກາຍເປັນໝາເລີຍບາດນີ້. ກາຍເປັນໝາ ນອນເຮືອນນີ້ມີໄດ້ທຸກທີ່ ຄົນເມົານະ ມີໄດ້ທຸກທີ່ເນາະ ນອນຢູ່ກາງບ້ານກໍນອນໄດ້ ເປັນເຮືອນເຂົາເຈົ້າເບິດເດ້ ນອນໄດ້ເບິດ ເປັນເຮືອນເຂົາເຈົ້າເບິດ. ຄົນເມົາມັນນອນໄດ້ງ່າຍເດ້. ສະນັ້ນເຮົາພະຍາຍາມເນາະ ພະຍາຍາມເຫັນໂທດຂອງມັນ ກິນໃຫ້ມັນພໍດີພໍດີ ພໍງາມ ພໍຊຳເລົາໃຈຈັກໜ້ອຍກໍເອົາແຫຼະເນາະ ອອກເນາະ ນີ້ອອກຄືກັນເນາະ. ອັນນີ້ຄືຖ້າເຮົາຢາກໄດ້ບຸນເນາະ ເຮົາພະຍາຍາມຮັກສາບຸນໃຫ້ໄວ້ ຮັກສາບຸນ ບຸນນັ້ນຈະຮັກສາເຮົາເດ້ ບໍ່ແມ່ນເຮົາເຮັດ. ກໍຄືການກ່າວທຳມະໃຫ້ສູ່ຟັງເນາະ ຈັກໜ້ອຍ ເພື່ອເປັນຄະຕິເຕືອນໃຈໃນການເອົາໄປໃນຊີວິດ ໃນການໃຊ້ຊີວິດ. ຫວັງວ່າເຮົາຈະໄດ້ໝາກໄດ້ຜົນຕາມການປະຕິບັດຂອງເຮົານີ້ແຫຼະ. ກໍຂໍອະນຸໂມທະນາອີກເທື່ອໜຶ່ງເນາະ ທາງຄູບາເພິ່ນ ແລະກໍທາງຍາດໂຍມທີ່ໄດ້ມາສະຫຼະໂພຄະຊັບໃຫ້ເປັນທານ ໃນການສະສົມ ໃນການສ້າງສາພັດທະນາວັດ. ກໍຂໍໃຫ້ບຸນກຸສົນເຫຼົ່ານີ້ນະ ເຮົາຈະໄປຕົກທຸກໄດ້ຍາກໃນທີ່ໃດ ກໍຂໍໃຫ້ບຸນເຫຼົ່ານີ້ຈົ່ງໄປຊ່ວຍເຮົາໃນສະຖານທີ່ນັ້ນ ແລະບຸນກຸສົນອັນໃດທີ່ເຮົາເຮັດແລ້ວ ທຳແລ້ວ ຂໍໃຫ້ຈົ່ງເປັນເຫດເປັນປັດໄຈ ໃຫ້ໄດ້ມັກຜົນນິບພານນັ້ນດ້ວຍກັນທຸກທ່ານທຸກຄົນເທີ້ນ. ສາທຸ. ເນາະ ຄາລະວະເດີ ບັດນີ້ເດີ. ສະນັ້ນຄົນມີສິນເຮົາຕ້ອງຮູ້ຈັກຈຳແນກເນາະ. ອັນນີ້ຄືຖ້າເຮົາງົດເວັ້ນຈາກການມຸສາ ເຖິງຈະເປັນເລື່ອງ ເຖິງຄົນອື່ນຈະຖາມກໍຢ່າ ພະພຸດທະອົງວ່າ ເຖິງບຸກຄົນອື່ນຈະມາຖາມເລື່ອງຄວາມບໍ່ດີຂອງຄົນອື່ນ ໃຫ້ພິຈາລະນາ ໃຫ້ພິຈາລະນາໄຕ່ຕອງວ່າມັນເປັນສິ່ງທີ່ຄວນກ່າວ. ເຖິງວ່າເຂົາຈະຖາມກໍຢ່າ ແຕ່ວ່າເຮົາບໍ່ຄວນຈະເວົ້າໂດຍພິດສະດານ ຄືບໍ່ເວົ້າເລື່ອງຄວາມຊົ່ວຂອງຄົນອື່ນນີ້ໃຫ້ມັນລະອຽດ ເວົ້າພໍເປັນຄ່າວໆໃຫ້ຟັງຊື່ໆ. ອັນນີ້ຄືຄົນມີສິນ ຫຼືມັນບໍ່ຈຳເປັນ ເຮົາກໍບໍ່ຕ້ອງເວົ້າ. ຈົບທີ່ລາວເບົາທີ່ສຸດ ຈົບເລີຍ. ບາງເລື່ອງກໍບໍ່ຕ້ອງເວົ້າ ຮູ້ທຸກເລື່ອງ ແຕ່ບໍ່ຈຳເປັນຕ້ອງເວົ້າທຸກເລື່ອງ. ເຂົ້າໃຈຕິ? ແມ່ນໃຊ່ ບໍ່ແມ່ນວ່າຊິປາກໂກງບໍ່ໄດ້ເດ້. ຮູ້ທຸກເລື່ອງ ແຕ່ຢ່າຄວນເວົ້າທຸກເລື່ອງ. ຫັດເປັນຄົນໂງ່ແດ່ກໍດີຄືກັນ. ໂງ່ກໍດີຄືກັນ ແຕ່ສະຫຼາດຫຼາຍ. ເພິ່ນວ່າຢູ່ກັບຄົນສະຫຼາດໃຫ້ແກ່ກັບຄົນໂງ່ ໄດ້ຜົນຢູ່ບໍ່ແມ່ອອກ? ເຂົາສະຫຼາດກວ່າເຮົາ ຢູ່ເໝືອນກັບຄົນໂງ່ນີ້ ເພາະວ່າຫຍັງ? ເພາະເຮົາຈະເບິ່ງຄົນສະຫຼາດ ເຂົາສະແດງລະຄອນນະ ເບິ່ງເຂົາສະແດງລະຄອນນະ ວ້າຍ ຜູ້ດຽວນີ້ຜູ້ດຽວນະ ເຂົາສະແດງລະຄອນໄປ ເຮົາເປັນຄົນໂງ່ຊະ. ຮູ້ທຸກເລື່ອງ.